ຮອງອຳນວຍການບໍລິສັດບິດຄິກຈຳກັດຜູ້ດຽວ. ໂອ້ ຕື່ນເຕັ້ນເນາະ. ເປັນເທື່ອທຳອິດທີ່ໄດ້ມາຮ່ວມເນາະ ໂດຍ ແລ້ວກໍເປັນການເປີດ ເຂົາເອີ້ນວ່າສັກກະລາດໃໝ່ ໃນການແນະນຳຂອງທະນາຄານຄຳລາວ ໃນການທີ່ປະຍຸກໃຊ້ ຄືເພິ່ນເວົ້າແຫຼະວ່າ ປີນີ້ພວກເຮົາກໍມີເທດສະການຄຳ ທີ່ຜ່ານມາກໍເປັນປີທຳອິດ ແລະ ບລັອກເຊນເຟສຕິວອລກໍເປັນປີທຳອິດ. ດັ່ງນັ້ນຈຶ່ງລົມກັບເພິ່ນວ່າຕັ້ງຫົວຂໍ້ວ່າບາດກ້າວທຳອິດສູ່ອະນາຄົດ. ອັນນີ້ກໍຈະເປັນຈຸດໜຶ່ງ ຈຸດປະກາຍຈຸດໜຶ່ງເນາະ ທີ່ໃຫ້ເຫັນວ່າພວກເຮົາ ເຂົາເອີ້ນວ່າຫຍັງ ບໍລິສັດບິດຄວິກ ທີ່ເພິ່ນເຮັດກ່ຽວກັບບິດຄອຍຢູ່ແລ້ວເນາະ. ແມ່ນລະ ກໍຄຣິບໂຕຢູ່ແລ້ວເຈົ້າ. ແລ້ວກໍຄິດວ່າສອງຢ່າງກໍສາມາດເກື້ອໜູນກັນໃນການທີ່ຈະເຮັດໃຫ້ ເຂົາເອີ້ນວ່າເທັກໂນໂລຊີບລັອກເຊນ ຫຼືວ່ານະວັດຕະກຳໃໝ່ໆ ທີ່ວ່າກ້າວເຂົ້າສູ່ປະເທດລາວເຮົານີ້ ໄດ້ຮັບການຍອມຮັບ ແລະ ກໍຖືກນຳໃຊ້. ເພາະແນ່ນອນວ່າໃນຫຼາຍໆຢ່າງມັນກໍຈະມີຄວາມປອດໄພ ມີຄວາມໂປ່ງໃສຫຍັງຕ່າງໆ ກໍເປັນຈຸດໜຶ່ງທີ່ວ່າເຮັດໃຫ້ພວກເຮົາ ທາງດ້ານໃນເບື້ອງຂອງທະນາຄານເອງ ໃນເບື້ອງຂອງບໍລິສັດເທັກໂນໂລຊີເອງ ກໍອາດຈະມີຄວາມເຂັ້ມແຂງໃນເລື່ອງຂອງການສ້າງນະວັດຕະກຳໃໝ່ໆ. ໂອເຄ ກ່ອນອື່ນໝົດນະ ດຽວຂ້າມໜ້ອຍໜຶ່ງ. ກ່ອນອື່ນໝົດ ດຽວຂໍແນະນຳຕົວເອງ. ຂ້າພະເຈົ້າ ແກ້ວນະຄອນ ທຳມະວົງເນາະ ກະເປັນຜູ້ມາດຳເນີນລາຍການໃນມື້ນີ້ເນາະ ກັບທາງອ້າຍໜູໄຊ. ຢາກຝາກອ້າຍໜູໄຊແມ່ນແນະນຳຕົວເອງກ່ອນບາດໜຶ່ງເນາະ ແລ້ວກະແນະນຳວ່າຜະລິດຕະພັນ ແລະ ການບໍລິການຂອງທາງທະນາຄານຄຳມີຫຍັງແດ່ເນາະ. ໂດຍ ໂດຍ ຂ້າພະເຈົ້າຊື່ວ່າ ໜູໄຊ ແຫວນສະຫວັນເນາະ ຕາງໜ້າທະນາຄານຄຳລາວເນາະ ກະຂໍແນະນຳ ຄັນຊິວ່າຜະລິດຕະພັນກໍວ່າແມ່ນ ກະຫຼາຍໆທ່ານໃນທີ່ນີ້ກໍອາດຈະຮັບຮູ້ເນາະວ່າ ສິ່ງທີ່ເປັນຜະລິດຕະພັນທີ່ວ່າທຸກຄົນໃຫ້ຄວາມສົນໃຈຫຼາຍກໍແມ່ນເລື່ອງການຝາກຄຳ ແລະກະໄດ້ຮັບດອກເບ້ຍເປັນຄຳ 2% ເນາະ. ໂອ້ ເພາະວ່າເຮົາເປັນທະນາຄານຄຳທຳອິດຂອງ ສປປ ລາວ ກໍວ່າໄດ້ ແລະ ໃນອາຊຽນເອງກໍຖືວ່າເຮົາເປັນທະນາຄານທຳອິດ ຖືວ່າແມ່ນເປັນທະນາຄານທີ່ຫຼາຍໆປະເທດໃນອາຊຽນກໍວ່າເປັນນະວັດຕະກຳໃໝ່ ເພາະວ່າເພິ່ນຍັງບໍ່ມີ. ແຕ່ວ່າປະເທດລາວເຮົາເປັນປະເທດທີ່ນ້ອຍ ແຕ່ວ່າກ້າ ເຂົາເອີ້ນວ່າປຸກພະລັງໃນເລື່ອງຂອງນະວັດຕະກຳ ເປັນສິ່ງໃໝ່ທີ່ວ່າໄດ້ເກີດຂຶ້ນໃນເລື່ອງຂອງໃນພາກພື້ນເນາະ. ອັນນີ້ກໍເປັນຈຸດໜຶ່ງ ແລະ ນອກຈາກນັ້ນທີ່ອາດຈະກ້າວໄປສູ່ສະເຕັບທີ່ຈະກວ້າງຂວາງໜ້ອຍໜຶ່ງ ແມ່ນຝາກຄຳແລ້ວ ພວກເຮົາຍັງອອກໃບຢັ້ງຢືນຖານະທາງການຄຳ ເຊິ່ງຕົວນີ້ກໍຊິໄດ້ສົນທະນາກັບເພິ່ນຕື່ມໃນລຳດັບຖັດໄປວ່າ ເຮົາຊິນຳໃຊ້ບລັອກເຊນເຂົ້າມາໃນນະວັດຕະກຳຕົວນີ້ໄດ້ແນວໃດ. ແລະ ແນ່ນອນວ່າ ນອກຈາກນັ້ນພວກເຮົາຍັງມີແອັບເນາະ ທີ່ຫຼາຍໆທ່ານກໍອາດຈະດາວໂຫຼດແອັບ LBB Plus ຂອງພວກເຮົາ. ກໍໃນທີ່ນີ້ກໍແນ່ນອນວ່າພວກເຮົາກໍມີສ້າງຄວາມໜ້າເຊື່ອຖື ດ້ວຍການທີ່ວ່າພວກເຮົາເປັນທະນາຄານທີ່ວ່າຢູ່ພາຍໃຕ້ກົດໝາຍວ່າດ້ວຍທະນາຄານທຸລະກິດ. ດັ່ງນັ້ນກໍຄືໃນການບໍລິການໃນເລື່ອງຂອງຜະລິດຕະພັນກໍມີຄວາມໜ້າເຊື່ອຖືຫຼາຍຂຶ້ນເນາະ ເຮັດໃຫ້ທຸກທ່ານສາມາດໝັ້ນໃຈໄດ້ໃນການນຳໃຊ້ແອັບ ແລະ ກໍຜະລິດຕະພັນຕ່າງໆຂອງພວກເຮົາ. ເຈົ້າ. ເຈົ້າ. ທີນີ້ມາເວົ້າເຖິງໂຕເທັກໂນໂລຢີບລັອກເຊນເນາະ ທີ່ກຳລັງມາມີບົດບາດນັ້ນແຫຼະ. ໂດຍ ບໍ່ໝັ້ນໃຈວ່າທາງອັນທະນາຄານຄຳລາວນີ້ເນາະ ແມ່ນວ່າເຫັນເຖິງໂອກາດທີ່ວ່າຈະເອົາບລັອກເຊນນີ້ເຂົ້າມານຳໃຊ້ໃນທາງທະນາຄານຄຳນີ້ຄືແນວໃດເຈົ້າ? ຕ້ອງບອກວ່າບລັອກເຊນນີ້ແມ່ນໃນວົງການຂອງການເງິນເອງ ກໍຄືທະນາຄານຄຳລາວຂອງພວກເຮົາກໍຄິດວ່າ ເຮົາຕ້ອງບອກວ່າເປັນຕ່ອງໂສ້ແຫ່ງຄວາມເຊື່ອຖື. ແນ່ນອນວ່າບລັອກເຊນທີ່ຂ້າພະເຈົ້າກໍອາດຈະບໍ່ແມ່ນກູຣູ ແຕ່ວ່າໃນເລື່ອງຂອງຫຼັກການແທ້ໆ ມັນກໍມີຄວາມປອດໄພສູງ. ເຈົ້າ. ແນ່ນອນວ່າຂໍ້ມູນຕ່າງໆ ມັນບໍ່ສາມາດປ່ຽນແປງໄດ້. ດັ່ງນັ້ນ ຕົວນີ້ກໍເປັນຈຸດໜຶ່ງທີ່ເຮັດໃຫ້ເຮົາຮູ້ວ່າມັນມີຄວາມປອດໄພ ໂປ່ງໃສ ແມ່ນຄວາມໝາຍວ່າຂໍ້ມູນປ່ຽນແປງບໍ່ໄດ້ ນີ້ຄືຄວາມໂປ່ງໃສຢ່າງໜຶ່ງ ແລະ ສຸດທ້າຍແມ່ນກວດສອບໄດ້ ຄືຕ່າງຝ່າຍຕ່າງກວດສອບໄດ້. ກວດສອບໄດ້ ເຈົ້າ. ດັ່ງນັ້ນ ຄືຈຸດນີ້ກໍເປັນຈຸດໜຶ່ງທີ່ພວກເຮົາເຫັນເຖິງຄວາມສຳຄັນ ແລະ ແນ່ນອນວ່າການປະຍຸກໃຊ້ເທັກໂນໂລຢີຕົວນີ້ເຂົ້າໃນອຸດສາຫະກຳການເງິນນີ້ ຖືວ່າມີຄວາມສຳຄັນຫຼາຍ. ແນ່ນອນວ່າປັດຈຸບັນນີ້ຈາກທີ່ວ່າຄວບຄຸມຢູ່ຈຸດໜຶ່ງ ຄວາມໝາຍວ່າເປັນ centralize ກໍຄືເປັນສູນລວມ ແນ່ນອນກະຈາຍ ແລະ ມີຄວາມໜ້າເຊື່ອຖືສູງ ກໍຈະເຮັດໃຫ້ທະນາຄານພວກເຮົາ ເຈົ້າ ກໍມີຄວາມໄດ້ຮັບຄວາມໄວ້ວາງໃຈທີ່ສູງຂຶ້ນເນາະ. ເຈົ້າ. ເຈົ້າ. ສາມາດເອົາໄປເຊື່ອມຕໍ່ ຫຼືວ່າເຊື່ອມໂຍງກັບຕ່າງຊາດໄດ້ເນາະ ໃນເລື່ອງຂອງການ ແມ່ນຫຍັງເກາະ ບໍ່ໝັ້ນໃຈ ເລື່ອງຂອງການທີ່ຈະໄປຄ້າຂາຍກັບຕ່າງປະເທດເນາະ ໂດຍ ແມ່ນ ສາກົນເນາະ. ໂດຍ ທີນີ້ມັນມີຄວາມທ້າທາຍຈັ່ງໃດບໍ່? ສົມມຸດເອົາບລັອກເຊນເຂົ້າມານຳໃຊ້ນີ້ ທາງອ້າຍຄິດວ່າມີຄວາມທ້າທາຍໃນດ້ານໃດບໍ່? ຄວາມທ້າທາຍສຳລັບໃນການເລື່ອງຂອງການນຳບລັອກເຊນນີ້ ແນ່ນອນວ່າພວກເຮົາຈະເຫັນໄດ້ວ່າມັນເປັນເທັກໂນໂລຊີໃໝ່, ແນ່ນອນວ່າໃນການພັດທະນາ ຫຼື ນຳເຂົ້າມາປະຍຸກໃຊ້ນີ້ ບາງຄັ້ງພວກເຮົາຕ້ອງສຶກສາຢ່າງລະອຽດເນາະ ເພາະວ່າ ໜຶ່ງ ເທັກໂນໂລຊີມາແລ້ວ, ສອງ ປະຍຸກແນວໃດ, ເຈົ້າ ສາມ ເຮົາຊິພັດທະນາບຸກຄະລາກອນເພື່ອເຮັດໃຫ້ນຳໃຊ້ໃຫ້ມັນຄ່ອງຕົວ ແລະກະເຮັດໃຫ້ ເຂົາເອີ້ນວ່າຫຍັງ ນຳໃຊ້ໃນຖືກຕ້ອງ. ຖືກຕ້ອງ ອັນນີ້ກໍເປັນສິ່ງທີ່ຄ່ອນຂ້າງທີ່ທ້າທາຍ. ແນ່ນອນຈຸດເຫຼົ່ານີ້ມັນເປັນການສ້າງ ເຂົາເອີ້ນວ່າ culture ຫຼືວ່າວັດທະນະທຳຂອງອົງກອນໄປອີກລະດັບໜຶ່ງ. ເຈົ້າ. ເພາະວ່າແນ່ນອນວ່າພວກເຮົາເອງ ທະນາຄານຄຳກໍຄືເຮັດແນວໃດໃຫ້ ນອກຈາກຄຳທີ່ເປັນ ເຂົາເອີ້ນຫຼັກຊັບຄ້ຳປະກັນແລ້ວ ຍັງຊິຕ້ອງສ້າງເລື່ອງຄວາມໄວ້ວາງໃຈ ເລື່ອງຄວາມໜ້າເຊື່ອຖື. ເຈົ້າ. ແລະລະບົບຕ່າງໆເຫຼົ່ານີ້ຫັ້ນແມ່ນເຮົາຄວບຄູ່ກັບນະວັດຕະກຳ. ແນ່ນອນຫຼາຍໆຢ່າງທີ່ທຸກທ່ານອາດຈະເຫັນ ພວກເຮົາກໍຄືປີທຳອິດມີສິ່ງຫຍັງທີ່ແປກໃໝ່, ໃນປີທີສອງກໍຈະເຫັນນະວັດຕະກຳທີ່ແປກໃໝ່ຂຶ້ນໄປເລື້ອຍໆ. ດັ່ງນັ້ນທຸກປີພວກເຮົາຈະມີອັນຫຍັງທີ່ໃໝ່ໆ. ດັ່ງນັ້ນຄວາມທ້າທາຍຂອງພວກເຮົາແມ່ນໃນແຕ່ລະປີຊິນຳສະເໜີໂດຍເທັກໂນໂລຊີໃດທີ່ຈະເຂົ້າມາໃນການເຮັດໃຫ້ລູກຄ້າໝັ້ນໃຈວ່າຝາກຄຳນຳເຮົາແລ້ວປອດໄພ, ຝາກຄຳນຳເຮົາແລ້ວມີຫຍັງທີ່ເຮັດໃຫ້ລູກຄ້າມີຄວາມສະດວກສະບາຍ ແລະ ໝັ້ນໃຈ ແລະ ກໍມີຄວາມໜ້າເຊື່ອຖື. ອັນນີ້ກໍເປັນໂຈດທີ່ທ້າທາຍສຳລັບພວກເຮົາຫຼາຍ. ເຈົ້າ. ທີນີ້ເລື່ອງຂອງການທີ່ຈະເອົາເຂົ້າມານຳໃຊ້ນີ້ແມ່ນວ່າ ບໍ່ໝັ້ນໃຈວ່າຊິເອົາເຂົ້າໄປນຳໃຊ້ໃນຜະລິດຕະພັນໃດກ່ອນ ທີ່ວ່າເຮົາມີຢູ່ປັດຈຸບັນ ສາມາດ ສຳລັບໃນເລື່ອງຂອງການນຳເຂົ້າປະຍຸກໃຊ້ນີ້ ແນ່ນອນວ່າ ຄືຂ້າພະເຈົ້າໄດ້ບອກໄປວ່າ ແນ່ນອນວ່າໃບຢັ້ງຢືນຖານະທາງການຄຳນີ້ມີຄວາມ ເຂົາເອີ້ນວ່າເປັນໂຈດທີ່ທ້າທາຍ ເນື່ອງຈາກວ່າຝາກຄຳ ລູກຄ້າຍັງເອົາໃບຢັ້ງຢືນຖານະທາງການຄຳໂຕນີ້ໄປກູ້ກັບທະນາຄານອື່ນໄດ້. ແລ້ວຊິຢັ້ງຢືນໄດ້ຈັ່ງໃດວ່າແມ່ນໃບນັ້ນແມ່ນແທ້? ປັດຈຸບັນນີ້ພວກເຮົາກໍມີລະບົບກວດຢູ່ ເປັນເວັບທີ່ກວດກັນຫຼັງບ້ານ. ແຕ່ແນ່ນອນວ່າຖ້າເຮົານຳໃຊ້ເລື່ອງຂອງເທັກໂນໂລຊີບລັອກເຊນເຂົ້າມາເພີ່ມຕື່ມ ກໍຈະໄດ້ຮັບຮູ້ວ່າ ເພີ່ມໃບນີ້ ຄວາມປອດໄພຫຼາຍຂຶ້ນ ເພີ່ມຄວາມໝັ້ນໃຈວ່າ ອັນນີ້ຄື proof ແທ້ວ່າ proof ແມ່ນ. ດັ່ງນັ້ນກະຈຸດນີ້ແມ່ນຈຸດໜຶ່ງທີ່ພວກເຮົາກະສຶກສາວ່າມັນຊິນຳໃຊ້ໃນຂອດໃດເພື່ອໃຫ້ປອດໄພກະຢ່າງໜຶ່ງ, ສອງມາແມ່ນຄືເວົ້າແຫຼະ ໂປ່ງໃສ ຄືແຕ່ລະທະນາຄານກະຊິໄດ້ຮູ້ວ່າໃບນີ້ໃບແທ້ ໃຊ້ແລ້ວຫຼືຍັງ ແລະ ຊິນຳໃຊ້ໄດ້ ໄດ້ອີກບໍ່ ປະມານນີ້ເລີຍ. ສົມມຸດວ່າແນ່ນອນລະ ໃນໃບຂອງໃບຢັ້ງຢືນຖານະທາງການຄຳ ສົມມຸດວ່າຝາກ 500 ກຣາມ ອາດຈະເທື່ອນີ້ 200 ຢາກຝາກ ຢາກເພີ່ມຕື່ມ ແມ່ນແທ້ບໍ່ ຫຼືວ່າຖືກນຳໃຊ້ໝົດແລ້ວ ຈັ່ງຊີ້ ກໍແມ່ນຈຸດໜຶ່ງທີ່ເຮັດໃຫ້ການກວດສອບໂຕນີ້ຫັ້ນມີຄວາມໂປ່ງໃສຫຼາຍຂຶ້ນ. ແນ່ນອນ ກໍສຳລັບໂຕອື່ນທີ່ວ່າຢາກນຳໃຊ້ ກໍຄິດວ່າຫຼາຍໆປະເທດກໍເລີ່ມໃຊ້ ແມ່ນເຂົາເອີ້ນວ່າການຕິດຕາມຄຳ. ແນ່ນອນວ່າຄຳປັດຈຸບັນນີ້ແມ່ນພວກເຮົາກໍຄືໄດ້ປະກາດໄປແລ້ວ ແມ່ນພວກເຮົາຈະມີການ ເຂົາເອີ້ນວ່າສະກັດ ແລ້ວກໍຜະລິດເປັນແທ່ງຄຳ. ຫຼາຍໆທ່ານກໍຊິເຫັນ ຖືວ່າມີໂຮງຫຼອມ ມີໂຮງສະກັດມາ ແລ້ວມີຂັ້ນຕອນ ມີຂະບວນການມາ. ແມ່ນໆ. ດັ່ງນັ້ນ ໂຕນີ້ກໍຄືຫຼາຍໆປະເທດຈະເຫັນໄດ້ວ່າ ຕົ້ນກຳເນີດຂອງຄຳແທ່ງນີ້ມັນຢູ່ໃສ ແລ້ວມັນມີຂັ້ນ ເຂົາເອີ້ນວ່າມັນໝູນໄປໃສແດ່. ເຈົ້າ. ອັນນີ້ຫຼາຍໆປະເທດກໍໃຊ້ໃນການ ເຂົາເອີ້ນວ່າຕິດຕາມເລື່ອງຄ້າຍໆ digital asset ຕົວໜຶ່ງເນາະ ທີ່ວ່າໃຫ້ເຫັນວ່າມັນໝູນໄປແນວໃດ ແລ້ວມັນໄປຢູ່ໃສແດ່ປັດຈຸບັນນີ້. ເຈົ້າ. ອັນນີ້ກໍເປັນຕົວໜຶ່ງ ແລະ ສິ່ງທີ່ຄິດວ່າມັນຈະປ້ອງກັນໄດ້ອີກອັນໜຶ່ງລະແມ່ນ ຖ້າວ່າ ເຂົາເອີ້ນ QR ທີ່ເຮົາໃສ່ໃນແທ່ງຄຳ ຫຼືວ່າເລກທີ່ໃສ່ໃນແທ່ງຄຳເນາະ ແທ່ງຄຳນັ້ນຫັ້ນນະ ມັນຊິມີຄວາມເຊື່ອໝັ້ນສູງ ຖ້າວ່າມັນຖືກວ່າ ແທ່ງນີ້ເປັນແທ່ງ ແມ່ນ ແທ່ງແທ້ ແລະ ຖືກມີແຕ່ແທ່ງດຽວ ບໍ່ໄດ້ເປັນຖືກກັອບປີ້ໄປແທ່ງອື່ນຈັ່ງຊີ້ນະ. ມັນກໍເປັນຕົວໜຶ່ງທີ່ພວກເຮົາກໍຄ່ອນຂ້າງວ່າຢາກສຶກສາວ່າເຮົາຊິມີກົນໄກແນວໃດໃນການປະຍຸກໃຊ້ຕົວນີ້ໃຫ້ເຂົ້າກັບ ເຂົາເອີ້ນວ່າອຸດສາຫະກຳຂອງບ້ານເຮົາ ບ້ານເຮົາເນາະ. ໂອເຄ. ແລ້ວບັດນີ້ ທີນີ້ຄິດເຖິງວ່າໃນເລື່ອງຂອງ ໃນຂອດຂອງການທີ່ ເພາະວ່າແນ່ນອນ ທະນາຄານຄຳກໍເປັນທະນາຄານທີ່ວ່າໄດ້ຮັບການເຊື່ອຖືຈາກລັດຖະບານເນາະ. ແລ້ວທີນີ້ເວລາທີ່ເຮົາຈະອອກໄປຮ່ວມມືກັບທາງສາກົນຈັ່ງຊີ້ນະ ມັນຊິມີປະໂຫຍດ ຫຼືວ່າມີຂໍ້ດີຂໍ້ເສຍຈັ່ງໃດບໍ່ ໃນເລື່ອງຄັນວ່ານຳໃຊ້ເທັກໂນໂລຊີຕົວນີ້ເຂົ້າມາຊ່ວຍ? ສຳລັບການໃຊ້ເຕັກໂນໂລຊີຫຼາຍໆຢ່າງທີ່ກ່ຽວກັບ ບໍ່ວ່າຈະເປັນບລັອກເຊນກໍແລ້ວແຕ່ ເທັກໂນໂລຊີໃໝ່ໆ ເຈົ້າ ແນ່ນອນວ່າຖ້າເຮົາເຮັດໄດ້ ມັນມີຄວາມໜ້າເຊື່ອຖືທີ່ສູງຂຶ້ນ ການຮ່ວມມືກັບຕ່າງປະເທດມັນກໍຊິງ່າຍ ບ່ອນວ່າ ມັນລະບົບຕ່າງໆທີ່ເຮົາດຳເນີນໃນເລື່ອງທຸລະກິດຂອງພວກເຮົາຫັ້ນ ມັນຖືກຍອມຮັບ ເຈົ້າ ເນາະ. ແນ່ນອນຕ່າງປະເທດບໍ່ຕ້ອງໄປຖາມວ່າເຈົ້າໃຊ້ເທັກໂນໂລຊີຫຍັງ, ຖ້າເຮົາບອກວ່າຕົວນີ້ໃຊ້ເທັກໂນໂລຊີບລັອກເຊນ ມາດຕະຖານ ເຂົາຮູ້ແລ້ວ ເຂົາກໍໝັ້ນໃຈເຮົາວ່າເວລາທີ່ເຮັດທຸລະກິດກັບພວກເຮົານີ້ ທຸກຢ່າງມັນຖືກຢູ່ບົນມາດຕະຖານ. ເຈົ້າ. ສົມມຸດເຮົາເຮັດຫຍັງທີ່ເປັນມາດຕະຖານເກົ່າໆ ເຂົາຕ້ອງມາກວດສອບໂນ່ນນັ້ນນີ້ ເຂົາກໍຊິບໍ່ໝັ້ນໃຈເຮົາ. ແມ່ນ. ອັນນີ້ກໍເປັນຈຸດໜຶ່ງທີ່ເປັນຈຸດດີໃນເລື່ອງຂອງເຮັດໃຫ້ເຮົາສາມາດ ຄືຫຼາຍໆຄັ້ງທີ່ຂ້າພະເຈົ້າກໍໄດ້ກ່າວໃນຫຼາຍເວທີວ່າ ຄຳລາວສູ່ຄຳໂລກ ອັນນີ້ກໍແມ່ນຈຸດໜຶ່ງທີ່ເຮັດໃຫ້ເຮົາເວລາກ້າວໄປສູ່ລະດັບສາກົນ ເຈົ້າ ເຂົາມີຄວາມເຊື່ອໝັ້ນເຮົາສູງແຫຼະ ເຮົາຈະເຮັດທຸລະກຳທີ່ງ່າຍ. ມັນບໍ່ຄື ສົມມຸດວ່າບໍລິສັດລາວແຕ່ກີ້ຊິໄປເຮັດເລື່ອງຄຳກັບຕ່າງປະເທດ ມາດຕະຖານເຮົາບໍ່ໄດ້ ເຮົາກໍຈະແບບມີຄວາມຫຍຸ້ງຍາກຫຼາຍຂຶ້ນ. ເຈົ້າ. ແຕ່ແນ່ນອນວ່າພວກເຮົາເຮັດເອໂກຊິສເຕັມຕົວນີ້ ຖ້າວ່າມັນທັງເລື່ອງການຜະລິດ ທັງເລື່ອງການບໍລິການ ທັງເລື່ອງຂອງເທັກໂນໂລຊີ ມັນໄປພ້ອມກັນ. ເຈົ້າ. ເອໂກຊິສເຕັມ ຫຼືວ່າຕ່ອງໂສ້ຕ່າງໆທີ່ເຮົາເຊື່ອມໂຍງເຂົ້າມາຫາກັນ ຈະເຮັດໃຫ້ຕ່າງປະເທດມີຄວາມໜ້າເຊື່ອຖື ແລ້ວກໍຊິເຮັດໃຫ້ ກ້າລົງທຶນ ກ້າຮ່ວມ ຮ່ວມມືກັນໄວຂຶ້ນ ແລ້ວກໍຈະງ່າຍຂຶ້ນ. ອັນນີ້ກໍເປັນຈຸດໜຶ່ງ. ໂອເຄ ບັດນີ້ຈະຂໍຖາມໃນເລື່ອງຂອງວ່າ ໃນມຸມຂອງເຮົາເນາະ ໃນດ້ານຂອງວ່າ ເຫັນກ່ຽວກັບເລື່ອງໂທເກັນເນາະ ໂກໂທເກັນຢ່າງນີ້ ມີແຜນແນວໃດບໍ່ ໃນເລື່ອງຂອງທະນາຄານຄຳ? ໂດຍ. ອັນນີ້ກໍຢາກ ເພາະວ່າເນື່ອງຈາກວ່າໂຕໂທເກັນທີ່ເອົາຄຳເປັນຕົວຄ້ຳນີ້ ຈາກເຄສສະຕັດດີທີ່ພວກເຮົາກໍກຳລັງສຶກສາເບິ່ງຈາກປະເທດ ແນ່ນອນວ່າໃນອາຊຽນນີ້ ເຈົ້າ ຜູ້ນຳເລື່ອງຂອງການເອົາຄຳເປັນຄ້ຳປະກັນໃນການອອກໂທເກັນຈະແມ່ນສິງກະໂປ. ແນ່ນອນວ່າໂຕນີ້ກໍ ເຮົາກໍເບິ່ງ ໃນອາຊຽນເຮົານີ້ມີການ ເຮົາກໍໄປສຶກສາ ແມ່ນ ມີການເຄື່ອນ ເຂົາເອີ້ນວ່າເຄື່ອນໄຫວ ຫຼືວ່າມີກິດຈະກຳໃໝ່ໆ ຫຼືວ່າສ້າງນະວັດຕະກຳໃໝ່ໆ. ເຈົ້າ. ຕົວນີ້ກໍເປັນຕົວທີ່ສົນໃຈ ແຕ່ແນ່ນອນວ່າເພິ່ນກໍຫາກໍເລີ່ມປີນີ້ເນາະ. ແຕ່ນັ້ນເຮົາກໍຢາກສຶກສາວ່າໃນຈຸດດີຈຸດອ່ອນທີ່ເພິ່ນເຮັດໄປແລ້ວນະ ມັນມີເປັນແນວໃດ. ເຈົ້າ. ແນ່ນອນວ່າຄວາມເປັນໄປໄດ້ໃນອະນາຄົດ ຖ້າວ່າກະແສມັນມາໃນພາກພື້ນອາຊຽນ ແນ່ນອນວ່າເຮົາ ໃນເມື່ອ ເວົ້າງ່າຍໆ ເຮົາມີຄຳເຮົາເອງ ເຮົາມີຄຳທີ່ຜະລິດຈາກປະເທດລາວເຮົາເອງ ເຮົາເກັບເປັນຄັງສຳຮອງໄດ້ ກໍແນ່ນອນວ່າໂອກາດກໍອາດຈະມາໄວຂຶ້ນກວ່າເກົ່າ. ໂອເຄ ເພາະເຮົາພ້ອມຢ່າງອື່ນ ເຈົ້າ ແຕ່ດ້ານເທັກໂນໂລຊີເຮົາກໍອາດຈະໄປເບິ່ງວ່າເພິ່ນເຮັດແລ້ວ ເພິ່ນມີ ຈຸດດີຈຸດເສຍ ຈຸດອ່ອນ ປັບຢູ່ຈຸດໃດແດ່ເນາະ ຄວນປັບຈຸດໃດ ແມ່ນ ມາສ້າງຄວາມທ້າທາຍໃໝ່ ແລ້ວກໍເປັນຜະລິດຕະພັນໃໝ່ຂອງເຮົາໄດ້ແນວໃດ. ອັນນີ້ກໍເປັນໂຈດທີ່ຄິດວ່າ ຖາມວ່າເປັນໄປໄດ້ບໍ່ ຖ້າໝູ່ເຮັດ ໝາຍເຖິງວ່າຖ້າເພິ່ນເຮັດນະວັດຕະກຳໃໝ່ໆໄດ້ແລ້ວ ເຮົາກໍໄປເຮັດ ແຕ່ເຮົາອາດຈະມາເຮັດໃຫ້ດີກວ່າເພິ່ນ ກໍເປັນໂຈດທີ່ທ້າທາຍ. ໂອ້ ເປັນອີ່ຫຍັງທີ່ທ້າທາຍຫຼາຍເນາະ. ແມ່ນ ເປັນອີ່ຫຍັງທີ່ທ້າທາຍຫຼາຍ. ໂອເຄ ທີນີ້ ກ່ຽວກັບເລື່ອງຂອງທະນາຄານຄຳເນາະ ໃນວິໄສທັດໃນການຢາກ ໃນເລື່ອງຂອງການເອົາບລັອກເຊນມາປະຍຸກໃຊ້ນີ້ ອ້າຍໜູໄຊວາງໄວ້ວ່າຕະຫຼາດລາວ ສົມມຸດວ່າປະມານ 3 ຫາ 5 ປີຂ້າງໜ້າ ໃນເລື່ອງຂອງການນຳເອົາບລັອກເຊນມາໃຊ້ນີ້ ອ້າຍຄິດວ່າຈະເປັນແນວໃດເນາະ ອີກ 5 ປີຂ້າງໜ້າ? ເພາະວ່າຕ້ອງບອກວ່າ ອ້າຍຕະກີ້ກໍ ຊິວ່າແນວໃດ ເຄີຍຮຽນອັນຕົວເລື່ອງຂອງ AI ຕັ້ງແຕ່ 20-30 ປີກ່ອນ ແຕ່ຍັງບໍ່ເລີ່ມບູມພຸ້ນນະ. AI ໂຣໂບຕິກຈັ່ງຊີ້ກໍຮຽນຕັ້ງແຕ່ສະໄໝປະລິນຍາຕີ ປະລິນຍາໂທມາ ບໍ່ຄິດວ່າມັນຊິເກີດ. ເຈົ້າ. ຕອນນັ້ນຕົວເອງຮຽນກໍຍັງງົງໆ. ແຕ່ກໍຫຼັງຈາກນັ້ນ 10 ປີ 20 ປີ ມັນໄປໄວກວ່າທີ່ເຮົາຄິດ. ເຈົ້າ. ດັ່ງນັ້ນກໍຄິດວ່າຕົວນີ້ຫັ້ນ ໂອກາດຂອງບລັອກເຊນທີ່ຈະເຂົ້າມາບ້ານເຮົາ ແນ່ນອນວ່າອາດຈະເປັນທາງການທີ່ວ່າເພິ່ນຈັດງານເທດສະການໃນເທື່ອນີ້ເນາະ. ອໍ ແຕ່ວ່າໃນເລື່ອງຂອງເທັກໂນໂລຊີທີ່ມັນມາ ມັນຄ່ອນຂ້າງມາໄກລະ. ເຈົ້າ. ດັ່ງນັ້ນການທີ່ວ່າເຂົ້າມາບ້ານເຮົາແລ້ວຊິຍັງໄປໄດ້ອີກ 3 ປີ 5 ປີນີ້ ຄິດວ່າຈະເປັນຕົວໜຶ່ງເຮັດໃຫ້ຂັບເຄື່ອນເສດຖະກິດບ້ານເຮົານີ້ ພາຍໃນ 3 ປີນີ້ແນ່ນອນວ່າ ຄາດວ່າໃນເທັກໂນໂລຊີທີ່ຢູ່ຕ່າງປະເທດຈະຖືກນຳໃຊ້ຢູ່ໃນບ້ານເຮົານີ້ ໃນລະດັບທີ່ເປັນ ເຂົາເອີ້ນວ່າພາກທຸລະກິດ ກໍຄິດວ່າໜ້າຈະໄປໄວ. ເຈົ້າ. ຄິດວ່າ 3 ປີນີ້ທຸກທ່ານອາດຈະບໍ່ຄິດເນາະ ເວົ້າງ່າຍໆວ່າອາດຈະແບບຢູ່ດີໆແຫຼະ ຖືກຝັງໝົດໃນເລື່ອງຂອງອຸດສາຫະກຳທາງດ້ານການເງິນບໍ ເຈົ້າ ໃນເລື່ອງຂອງຕ່າງໆຂອງພາກທຸລະກິດນີ້ 3 ປີນີ້ຊິຖືກ ເຂົາເອີ້ນເສື່ອມໂດຍອັດຕະໂນມັດລະບາດນີ້ ອາດຈະໂດຍໃຊ້ຊີວິດໂດຍປົກກະຕິແລ້ວ. ແມ່ນ ມັນຄື AI ແຫຼະ ທຸກມື້ນີ້ເຮົາຄິດວ່າມັນບໍ່ຕິດພັນກັບເຮົາແທ້ໆ ແລ້ວມັນຝັງໄປໝົດທຸກອະນູແລ້ວບາດນີ້. ແມ່ນລະ. ດັ່ງນັ້ນບລັອກເຊນເຮົາແຄ່ເລີ່ມຕົ້ນ ດັ່ງນັ້ນຈຶ່ງຄິດວ່າໃນເລື່ອງຂອງບລັອກເຊນຢູ່ບ້ານເຮົານີ້ໄປໄວ ຍ້ອນວ່າອາດຈະແມ່ນເທດສະການກໍແມ່ນ ເພາະວ່າຈະເຮັດໃຫ້ຄົນ ຫຼືວ່ານັກສຶກສາ ຫຼືວ່າຜູ້ທີ່ຊົມໃຊ້ ເຂົາເອີ້ນວ່າມີຄວາມກະຕືລືລົ້ນ. ເຈົ້າ. ແນ່ນອນ ຖ້າເຮົາມີບຸກຄະລາກອນໃນພາກຂອງການສຶກສາ ເຈົ້າ ມີຄວາມສົນໃຈ ມັນກໍຈະເຮັດໃຫ້ ເຂົາເອີ້ນວ່າ ການພັດທະນາມັນໄປໄວຂຶ້ນກວ່າເກົ່າ ເຈົ້າ ເນາະ ແລະ ເຮັດໃຫ້ທຸກຢ່າງມັນ ເວລາທີ່ຖືກນຳໃຊ້ ຖືກພັດທະນາ ມັນກໍໄປໄວ. ເຈົ້າ. ດັ່ງນັ້ນ 3 ປີ ບໍ່ຄິດຮອດ 5 ປີ ສຳລັບອ້າຍ ອ້າຍຄິດວ່າພາຍໃນ 3 ປີນີ້ ພາຍໃນ 3 ປີ ຖືກ ເຂົາເອີ້ນວ່າເຂົ້າໄປທຸກອັນນັ້ນ ເທັກໂນໂລຊີທີ່ ຫຼາຍໆ ເຮັດຈັ່ງໃດໃຫ້ປະຊາຊົນເຂົ້າເຖິງງ່າຍ ແມ່ນເນາະ ແມ່ນ ເຊື່ອຖືໄດ້ເນາະ ມີຄວາມເຊື່ອຖືເຊື່ອໝັ້ນເນາະ. ຈິງໆ ຄຳຖາມປະມານນີ້ເດ້ ກໍຄິດວ່າກໍຄ່ອນຂ້າງວ່າເຊື່ອ ເພາະວ່າແນ່ນອນວ່າທາງເບື້ອງຂອງ Bitquick ເອງ ໃນເລື່ອງຂອງເທັກໂນໂລຊີເພິ່ນຄ່ອນຂ້າງວ່າໄປໄກ ແລ້ວກໍໄປ ອາດຈະມີຫຍັງຮ່ວມມືກັນໃນອະນາຄົດ ໂດຍ ແມ່ນ ໄປຫຼາຍກວ່າເຮົາ. ອາດຈະມີໂທເກັນມາແລ້ວ ອາດຈະເອົາມາ ອາດຈະມາລິສໃນຕະຫຼາດເຮົາຕື່ມກໍໄດ້ເນາະ ເພື່ອໃຫ້ເຂົ້າເຖິງກັບຜູ້ໃຊ້ງານທົ່ວໄປໄດ້ງ່າຍຂຶ້ນ ປະມານນີ້ເນາະ. ກໍອາດຈະເປັນໜຶ່ງໃນແຜນໃນອະນາຄົດທີ່ອາດຈະຮ່ວມກັນໃນອະນາຄົດໄດ້ຕື່ມເນາະ. ສຸດທ້າຍນີ້ ກະຂອບໃຈສຳລັບມຸມມອງທີ່ດີສຳລັບອ້າຍໜູໄຊ. ອ້າຍໜູໄຊຂໍຝາກຫຍັງກັບບັນດາລູກຄ້າຂອງທາງທະນາຄານຄຳລາວໂດຍ. ກະຢາກຂໍຝາກເນາະ ເພາະວ່າແນ່ນອນວ່າທາງທະນາຄານຄຳລາວພວກເຮົາກັນ ນອກຈາກທີ່ທຸກທ່ານໄດ້ເຫັນ ກໍຄືເຮົາມີການຜະລິດຄຳແທ່ງ ອັນນີ້ກໍຈະເປັນ ເຂົາເອີ້ນວ່າຕ່ອງໂສ້ແຫ່ງຄຸນຄ່າ. ບັດນີ້ເຮົາກ້າວມາສູ່ຕ່ອງໂສ້ແຫ່ງຄວາມໜ້າເຊື່ອຖື. ດັ່ງນັ້ນກໍຄືໃນການນຳໃຊ້ເທັກໂນໂລຊີບລັອກເຊນເຂົ້າມາໃນການບໍລິການ ຫຼືວ່າໃນເລື່ອງຂອງການຜະລິດຕະພັນຕ່າງໆ ພວກເຮົາກໍຈະເປັນນະວັດຕະກຳໃໝ່ທີ່ເຮັດໃຫ້ມີຄວາມປອດໄພສູງ, ເຮັດໃຫ້ລູກຄ້າມີຄວາມ ເຂົາເອີ້ນວ່າ ສາມາດກວດສອບດ້ວຍຄວາມທີ່ໂປ່ງໃສ ແລະກະກວດສອບໄດ້ທຸກຄັ້ງເນາະ ທີ່ວ່າໃຊ້ບໍລິການ. ດັ່ງນັ້ນໃນຈຸດຕ່າງໆທີ່ພວກເຮົາກຳລັງພັດທະນາໃນທີ່ນີ້ ພວກເຮົາກໍຫວັງວ່າມັນຈະເປັນການສ້າງຄວາມໝັ້ນຄົງໃຫ້ກັບເລື່ອງຂອງນະວັດຕະກຳທາງດ້ານການເງິນ ແລະກໍເຊື່ອມຕໍ່ໄປຮອດວ່າຄວາມ ເຂົາເອີ້ນວ່າໝັ້ນໃຈໃນການນຳໃຊ້ຜະລິດຕະພັນຂອງທະນາຄານຄຳພວກເຮົາ. ດັ່ງນັ້ນຈຸດຕ່າງໆເຫຼົ່ານີ້ກໍຄືເປັນການສ້າງຄວາມເຂັ້ມແຂງໃນການປະກອບສ່ວນເຂົ້າກັບເສດຖະກິດສັງຄົມຂອງບ້ານເຮົາເນາະ. ອັນນີ້ກໍຄິດວ່າຈະເປັນຈຸດໜຶ່ງທີ່ເປັນຈຸດນ້ອຍໆທີ່ພວກເຮົາຢາກລິເລີ່ມ ແລະກໍເປັນການນຳນະວັດຕະກຳເຂົ້າມາສູ່ບ້ານເຮົາເຊັ່ນດຽວກັນເນາະເຈົ້າ. ເຈົ້າ. ຂໍຂອບໃຈ. ຂອບໃຈຫຼາຍໆເນາະ ສຳລັບທ່ານໜູໄຊເນາະ ແຫວນສະຫວັນ ໂດຍ ຂອບໃຈສຳລັບທຸກຄົນທີ່ຮັບຟັງເນາະ ຂອບໃຈຫຼາຍເຈົ້າ.